ຕອນນີ້ກຸກກິກຈະພາທຸກຄົນໄປຊື້ຊຸດນັກຮຽນເນາະທຸກຄົນ. ນີ້ ໄປ ກິກຈະພາທຸກຄົນໄປຊື້ຊຸດນັກຮຽນເຂົ້າໂຮງຮຽນແລ້ວ ເຂົ້າໄວໆ. ຕອນນີ້ຈົດຊື່ມາລະ. ຕາມປຶ້ມຕິດຕາມກຸ່ມເອົາໄວ້ກ່ອນ. ໄປ ເຮົາໄປອັນນັ້ນກ່ອນທຸກຄົນ ໄປຊື້ຊຸດເຂົ້າໂຮງຮຽນ ເພາະວ່າອາທິດໜ້າຈະເປີດເທີມເນາະທຸກຄົນ. ບໍ່ຮູ້ວ່າຄ່າອັນເຄື່ອງຊິແພງບໍ່ ແຕ່ຊິພາທຸກຄົນໄປເບິ່ງກ່ອນ. ໄປ ທຸກຄົນ ເຮົາຊິພາທຸກຄົນໄປຊື້ຊຸດນັກຮຽນຢູ່ຕະຫຼາດໃໝ່ນັ້ນເອງ. ບໍ່ແມ່ນຈູເຂົາເຈົ້າມາຊື້ເຄື່ອງບໍ່ຕາ? ມາຂີ່ແບບຮ້ອຍສີແດງ ຕຳສົນກິນ ຕາຕັ້ງເມຍຢຽບນ້ຳ. ໂອ້ ໂຕໄຟໄໝ້ເຂົາເຈົ້າແປງແລ້ວວ່າ. ຍັງ ບໍ່ໄປຮ້ານນີ້ ໄປທາງ ໄປທາງ ກູເຄີຍຊື້ຢູ່ຮ້ານໜຶ່ງຢູ່ນີ້ ຖືກໆ ບໍ່ນະ ທາງໃນພຸ້ນ ໄປສຸດຍອດເລີຍ ຖືກໆ ຄືເອົາລົດເຂົ້າໄປກໍຍ່າງໄປທ່ຽວ. ໄປ ຫາພີ່ຕາ. ອູ້ຍ ໄດ້ຕັດຕິດສີຂາວ ແຕ່ມັນບໍ່ແມ່ນຕີນໃຫຍ່ເວີຍ ເດ້ ຕີນສ່ຳນີ້. ແມ່ນມີບໍ່? ອັນນີ້ໂຕຕັດສີຂາວກໍມີຄືເກົ່າ. ໂຕຕັດ ບໍ່ ເອົາໂຕບໍ່ຕັດໄດ້ບໍ່? ຕັດບໍ່ມີ ແບບຕີນໃຫຍ່ເດ້. ເຈົ້າ ອັນຕີນ ເຢ້ ເອົາຕີນໃຫຍ່ມາແມ່. ເສື້ອເພິ່ນເທົ່າໃດ? ບໍ່ໄດ້ ຊື້ຊຸດໂຮງຮຽນ 38 39 ກຽມຊິເປັນ 38 ກຽມ 40 ນີ້ແຫຼະ ກຽມຊິເປັນຄົນດີ. ເອົາເສື້ອບໍ່ໄດ້ລູກ ເອົາ 38 ຫາມຶງນີ້. ເອົາແຂນສັ້ນບໍ່ແຂນຍາວ? ແຂນສັ້ນ. ເທົ່າໃດ? ຄືເທົ່າໃດ? 95. ຕາຕີນມຶງບໍ່ແມ່ນເບີນີ້ພີ່ວ່າເກີບ. ແບບນີ້ແຫຼະ ດຽວເປັນຄົນຄື ອ້າວ ບໍ່ 40 ກູກໍໃສ່ 40 ບໍ່ ແຕ່ກົງກູບໍ່ໃຫຍ່ກວ່ານີ້. ຖືກ. ເອົາຕີນສີຂາວຫັ້ນມາ. ໂອເຄ ປີນີ້ບໍ່ຊື້ຫຼາຍອັນ ໄປເຊົ່າຫົວເຈັດເດີ. ເດຕາ ກູຢາກໄດ້ເກີບແບບນີ້ ມັກແບບນີ້. ເພາະວ່າຕີນກູຍາວ ມັນນ້ອຍເກີນໄປບໍ່ຕິບໍ່ 40 ມັນ ເດ້ ໃສ່ ນ້ອຍເນາະ. ເບິ່ງ ເອົາເບີ 40 ເອີຍ ເອົາອອກ ມັນຊິເປື້ອນໃຫ້ເຮົາ. ເບີ 40 ເຈັບແອວເລີຍ. ນີ້ເກີບເຫັດ. ຕອນນັ້ນກິກຊື້ຢູ່ນີ້. ນີ້ແມ່ນຕະຫຼາດທຸກຄົນ ເກີບຢອກໄປງານແຕ່ງ. ເຮົາມາຂ້າງໃນຕະຫຼາດກັນເຖີ. ປີນັ້ນກິກຊື້ຮ້ານນີ້ ເບິ່ງສິ້ນຕີນສີຂາວໃຫຍ່ ໂດຍ ມີບໍ່? ມີແຕ່ແນວນີ້ນະ. ໂອ້ ມີແຕ່ແນວນີ້ຫວາ? ແມ່ນ. ຫາຍາກເນາະໂຕນີ້. ໂອ້ ຊິມີໃຫ້ເຮົາບໍ່ລະທຸກຄົນ? ບໍ່ມີເອີຍຕາ. ໂອ້ ໄຟໄໝ້ນີ້ເດ້ ຕິ ຊື້ສິ້ນ ມີຕີນໃຫຍ່ສີຂາວບໍ່? ຊື້ສິ້ນເຫາະ? ແມ່ນ ແມ່ນ ໂດຍ. ປ້າ ທຸກຄົນ ເບິ່ງແມ່ນຕະຫຼາດຕອນນັ້ນທີ່ຖືກໄຟໄໝ້ຫັ້ນນະ. ໂອ້ ເຂົາເຈົ້າຍັງບໍ່ໄດ້ແປງ. ໂອ້ ເປັນຕາຢ້ານເວີຍ. ມີຫວາ? ເອົາ ກິກມີແຕ່ແບບນີ້ ມີແຕ່ແບບນີ້ຫວາ? ລາຍແດງ. ປີນີ້ເຮົາຊອກຍາກໆເນາະ ສີນັ້ນ ສີຟ້າ ແບບວ່າຜູ້ໃຫຍ່ ຜູ້ໃຫຍ່ ໂດຍ ໃຫຍ່ໆຫັ້ນນະ ໃຫຍ່ໆ ມັນເປັນລາຍແຊກຟ້າເລີຍ. ແມ່ນ ບໍ່ມີຫວາ? ບໍ່ມີ ເບິດ ຂອງເອື້ອຍເບິດ ໄປເລາະມາ. ຕາເຮົາມາຊ້າ ເຮົາມາຊ້າ. ເອົານະ ເບິ່ງຫັ້ນແມ່ອີນີ້ ມີຕີນສິ້ນສີຂາວບໍ່? ຜູ້ດີຕາ ຕາຫຍັງແຕ່ສ່ຳນີ້. ແບບນີ້ກໍໄດ້ນະເນາະ ມັນນ້ອຍໂພດບໍ່ຫວາ? ລະແພສິ້ນສີກົມເດ້ ເດ້ ສີກົມ. ອັນນີ້ສີກົມ. ແຕ່ເຮົາຊື້ສິ້ນໄດ້ແລ້ວ ແລ້ວເຮົາຊິໄປຕັດ. ມີຊິເອົາເກີບວ່າບໍ່? ປ້າ ຕາກະຕຸນຕາ. ປຶ້ມໂຕກາຕູນນະ ກູໃຫ້ແມ່ກູຊື້ໃຫ້ເອົາ ເອົາແຕ່ຊີ້ນກໍພໍລະ. ມຶງຖາມກູ ກູມາກັບມຶງ. ໄດ້ລະ ຕາມ ລວມໆ ມຶງໝົດເທົ່າໃດນີ້? ອັນນີ້ເສື້ອ 90 ຊີ້ນ 120,000 200,000 ປາຍ. ຊີ້ນເຮົາ 125,000 ໄປຕັດອີກ ຄ່າຕັດເທົ່າໃດວະ? ເອີ ມັນບໍ່ 30 40 ນີ້ແຫຼະ. ມັນບໍ່ຄ່ອຍງາມນະເນາະ ມັນບໍ່ມີຕີນໃຫຍ່ເລີຍນະເນາະ. ໄປພຸ້ນໄຟກໍໄໝ້ໝົດລະ. ຮະ ຊີ້ນຄືກູປີກາຍນີ້ເລີຍໂຕນີ້. ໂອ້ຍ ເມື່ອກີ້ເຮົາກໍມາຮ້ານນີ້ ອີເບືອກ ອັນນີ້ບ້າເລີຍຕາ. ໄປທຸກຄົນ ເຮົາຊື້ເຄື່ອງແລ້ວ ແລ້ວເຮົາຊິພາທຸກຄົນໄປຕັດຕໍ່ ໂອ້ ອີຕາ ຕັດຊີ້ນຕໍ່ເນາະ. ໂອ້ ຮ້ານອັນນີ້ຮ້ານກິນດື່ມ ເປັນຮ້ານຂາຍລົດລະເນາະ. ອໍ ນີ້ຮ້ານຫຍັງອີກ? ສູດເຂັ້ມຂຸ້ນ ຕຳມາເດີເກາະ. ເດ້ ໄປທາງນີ້ເດ້. ບໍ່ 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 ລົດ ລົດອີ່ຫ່າມ ບ້ານນີ້ກໍບໍ່ທັນ. ບໍ່ ບໍ່ໄປ ຍາກໂພດ. ໄປ ເຮົາຊິອອກທາງນີ້ເດີທຸກຄົນ. ວ້າ ງາມຂະໜາດເລີຍເນາະ. ມື້ນີ້ກູບໍ່ໄດ້ນອນສວນ. ກູຢາກກິນນ້ຳທີ່ມັນເຢັນໆ ແຊບໆ. ໄປບິງຊຸນ ບິງຊຸນ ຫຼື ຮ້ານໄອ້ພອນດີກວ່າວະ? ຮ້ານໄອ້ພອນກໍເປັນຕາກິນ. ໂອ້ ໄປບິງຊຸນນັ້ນແຫຼະເນາະ. ນັກເລງ ນັກເລງ ລົດລີໂວນຳກົ້ນເດ້. ຂຶ້ນນີ້ ເຂົ້ານີ້ລະບຸຍຕາ. ໂອ້ຍ ນີ້ທຸກຄົນ ອັນນີ້ເຫັນເປັນວິວເມືອງລ້ອງຊານເລີຍ. ໂອ້ ຕາມຄົນເລ່ງນີ້ເຍອະ. ໂອ້ຍ ທາງນີ້ ບໍ່ ອັນມັນຢູ່ຕີນພູ. ໂອ້ ຈົນເບັດພູ ມັນຈຶ່ງປົດເລກທຸກຄົນ. ນັ້ນແຫຼະ ແຄ່ກົວຫົວມາດີລະ. ແມ່ນ ແມ່ນ ເດ້ທຸກຄົນ. ວ້າວ ງາມຂະໜາດເລີຍເນາະ. ອັນນີ້ເປັນ ໂຕນັ້ນເປັນໂຮງງານບອກບໍ່? ເອີ ມຶງເບິ່ງວິວອີກບ່ອນໜຶ່ງທີ່ເຂົາເຈົ້າມັກມາຖ່າຍຮູບ ງາມໆ. ປ້າ ແຖວນີ້ເປັນອັນນີ້ເບິດເລີຍ. ຕອນນັ້ນເນາະ ເປັນຕາຢ້ານເນາະ. ຄ່ອຍຂີ່ແວ່ ກູເຫັນເຂົາເຈົ້າຖ່າຍຢູ່ເສີ ງາມໆ. ບໍ່ ເຮືອນມັນຢູ່ແຖວນີ້ແຫຼະຕາ ແຖວປ່ານີ້ແຫຼະ ຖ້າຈື່ບໍ່ຜິດ ເພາະວ່າອັນນີ້ມັນບັງ. ກໍຫ້າມຖິ້ມຂີ້ ເອົາ ກໍບໍ່ມີບ່ອນຖິ້ມຂີ້ເອງ. ບໍ່ໄດ້ ແຕ່ວ່າມັນກະເລີ່ມແປນຫຼາຍແລ້ວລະ ມັນກະບໍ່ຄ່ອຍມີຂີ້ເຫຍື້ອຫຼາຍແທ້ເນາະ ແຕ່ວ່າກະມີຢູ່ ເອີ. ໄປກັນເລີຍ. ນີ້ບໍ່ວະ? ບໍ່ແມ່ນ. ຊື້ໃໝ່ ອັນ ມຶງເສື້ອເບີ ໂຕໃດ? ເກືອບແຜ່ນກູ ໂຕສີຂາວຫັ້ນນະ ຢູ່ຕີນກູນີ້. ອັນລຽງເປັນຄືກັນ. ເອີ 40 40 ວ່າຫັ້ນ. ເອີ 40 ຫຼືວ່າ 39 ນີ້ແຫຼະ ພໍດີ. ອໍ ນີ້ຫວາຕາຮ້ານຄິດຕີ້. ເອົ້າ ເຂົາເຈົ້າຖ່າຍຢູ່ໃສວະ? ບໍ່ແມ່ນຢູ່ນີ້ຕິສະ? ຈົນຫຼົງຮອດໜ້າອັນນີ້ລະ. ໂອ້ ມາທຸກຄົນ ວິວຕອນຕັດຢູ່ຮ້ານຂາຍເກີບເອົາຕາ. ເອີ ເອີ ລາວ ອັນ ບໍ່ແມ່ນຮ້ານເອື້ອຍ ອັນ ຕຸ້ຍໆເຕ້ຍໆຫັ້ນໃດ ຮ້ານຂາຍເກີບຟາກທາງ ຂ້າງຮ້ານໄອ້ລິບຫັ້ນນະ. ເອີ ງາມ. ກູຢູ່ ກູອັນ ກູເອົາສິ້ນຍ່າງກາຍຮ້ານລາວຕະຫຼອດ. ບໍ່ ລາວຕັດງາມ ປ້າຈັນກະຕັດຢູ່ຫັ້ນ. ເຂົ້າສົ່ງດີຢູ່. ຮະ? ເຂົ້າສົ່ງຢູ່ອະ. ສົ່ງຢູ່ຕິ. ສົ່ງ ຊິເປັນຕາລຸງຢູ່ລະ. ເອີ ອັນນັ້ນແຫຼະ. ໂອ້ ແຖວນີ້ເຂົາເຈົ້າຂາຍໝາກໄມ້ຕະຫຼອດເນາະ ແຕ່ກູກໍບໍ່ເຄີຍຊື້ຕະຫຼອດ. ຊິເປັນອີເຢັນເດີ. ກ່ອນວ່າໄປຊື້ມາແລ້ວ. ໂອ້ຍ ເຢັນເລີຍ ຊົ່ວໂມງໜຶ່ງ. ກູອັດກໍໄດ້ ມຶງຍ່າງໂລດ. ຈິງສຸດ ໄປຕັດຕິ້ນໃໝ່ ຕັດມື້ນີ້ທັນບໍ່? ມື້ວັນຈັນ. ມື້ວັນທິດຕິ. ເອີ ເອົາມື້ວັນທິດ. ເວົ້າລະມື້ວັນຈັນ. ມີຊີ້ນເຮົາ. ໂອ້ຍ ຂົນຕາເລີຍນີ້. ດຽວຕຳແໜ່ງກິນຄືເຈີຢູ່ນີ້. ເທົ່າໃດນີ້? ບໍ່ຮູ້ ລືມລະ. ໂອ້ຍ ຢາກໄດ້ໂຕນີ້ໃໝ່. ແລ້ວມື້ນັ້ນເຮົາມາຊື້ນຳເອື້ອຍ ແລ້ວເຮົາເອົາອັນນີ້ອອກ ງາມເລີຍ. ຕັດຊີ້ນລາຄາເທົ່າໃດລະ? ຊີ້ນລະ 70 ພັນ. ກິກ ມຶງບໍ່ເຊັດກ້ອງຫວາ? ດຽວເຊັດໃຫ້. ຫົວແຮງບໍ່? ບໍ່ແຮງ. ນາງຊື້ຫຍັງ? ເທົ່າໃດກໍເອື້ອຍຕັດຊີ້ນ? 70. ຊື້ຫຍັງ? ເຈັດ ກຸກກິກ 70. ກິນຕາມຶງໝາກງົວ. ນາງ 70. ອີຫຍັງ? ຕາມຶງຫົວກູ. ຮຶບ. ຊິຕັດເສື້ອຜ້າ ຈັ່ງໃດກົ້ນບິດໄດ້ກິນຢູ່ດີໆນະ. ນາງ 70. ເທົ່າໃດວະ? ຄ່ານີ້ບໍ່? ຢາກເອົາລາມ ໆ ຕັດເພື່ອປີໜ້າ. ຍາວໂພດເວີຍ. ມີບໍ່? ໂດຍ. ຄ່າໃດກໍມີຄ່ານີ້ບໍ່? ຄ່ານີ້ພໍດີບໍ່ຕາເນາະ? ເອີ ເວລາໃສ່ ເພື່ອເອົາໃສ່ເກີບເດ້. ມຶງໄປທາງໃດ? ແນວໃດວະຕາ? ຂວາຫາຊ້າຍ. ມຶງໃສ່ແນວໃດ? ກໍຂວາຫາຊ້າຍ. ເອີ ຂວາຫາຊ້າຍກໍຄ່ະ. ມຶງເຮັດກູພັບ ກູຍ່າງນີ້ເດ້. ດຽວ 70 ຍ່າງຄົນດຽວ. ຕັດພື້ນໜຶ່ງໄງລະ ອີກພື້ນໜຶ່ງກ່ອນ. ເອີ ແທັກ. ມາ ມຶງໄປເລືອກ. ເອີ ມຶງໄປໃສ່. ໂອ້ຍເນາະ ໄອ້ຕານະພາ 80 ເດີ. ນາງ 70 ງານ. ໂອ້ຍ ຕາ ຢາກໄດ້ນະ. ມຶງຮູ້ວ່າກູບໍ່ເຊັດກ້ອງ ມຶງກໍບໍ່ເຊັດໃຫ້ກູເນາະ. ໂອ້ຍ ຕາ. ພີ່ນ້ອງຂອງມຶງເປັນນຳເລນກ່ອນ. ຮຶບໄວ້ ວັນນີ້ກໍໄດ້ເອື້ອຍ. ຮຶບໄວ້ກ່ອນ ຈັກໜ້ອຍມັນຊິຕຸ້ຍ. ແອວເຮົາເທົ່າໃດ? ເອີ ແອວເຮົາມື້ກີ້ເທົ່າໃດ? ໄດ້ຕໍ່ບໍ່ຂອງນ້ອງນີ້? ໄດ້ຕໍ່ຫວາ? ເອີ ໄດ້ຕໍ່ແລ້ວ. ດຶງຫົວຊົງ. ເອີ ເອື້ອຍ ເຮັດຖົງຊົງ ຖົງສິ້ນນຳໄດ້ບໍ່? ເອີ ໄດ້ ຄັນເຮັດໄດ້ເພີ່ມເງິນເພີ່ມ. ເພີ່ມເທົ່າໃດ? ເຮັດຖົງລະອັນ 15 ພັນ. ເຮັດບໍ່ຕາ? ພໍດີເປັນ 85. ແຕ່ຂອງນ້ອງອັນແມ່ໄດ້ຕໍ່ເລີຍ ໄດ້ຕໍ່ແລ້ວເພີ່ມ 10 ພັນ. ຂອງເຮົາໄດ້ຕໍ່ຫວາ? ເອີ ແອວເຮົາເທົ່າໃດ? 29. ແອວເຮົາເດເທົ່າໃດ? 25. ຊາວເອວ ເອີຍ ຕາມຶງຕຸ້ຍຕາ. ແມ່ຢາກໄດ້ເກີບມາ ແບບນີ້ສວຍ. ຢ້ານແຕ່ມັນທັນໄປເດີ ມັນຍາກ. ອັນນີ້ແມ່ນຮ້ານຂາຍເກີບ ມາຕັດຢູ່ນີ້ ມາເກີບອັນນີ້ງາມ. ເຮົາໄປຕັດສິ້ນມາແລ້ວ ເຮົາມາແວະກິນນ້ຳຢູ່ນີ້. ຂອງນີ້ມັນຄືດຳ ຕາກົວ ກາຍວ່າ ນີ້ແມ່ນຄົນຕິດຢາ. ຕຳຢູ່ໃສ່ມາຄາລາຂອງປອມ ມັນຍ້ອຍລົງນີ້ແຮງຕ່ຳເລີຍ. ມັນເຄີຍຍ້ອຍຫວາ? ຢາກກິນໂຣຕີເວີຍ ບໍ່ໄດ້ກິນໂດນໆ. ເບື່ອເລີຍ ກິນນັ້ນມັນເຫຼືອນ ເຫຼືອນເປັນໂດນໆ ເພິ່ນເຕີມນ້ຳມັນຫຼາຍ ບໍ່ເຄີຍເລີຍ. ຕາກູຍັງເປັນກັບຊີ້ນຢູ່. ຕັດຊີ້ນ 70 ເກືອບຊື້ຊີ້ນໄດ້ເພີ່ມໜຶ່ງ. ຊີ້ນໄດ້ເພີ່ມ ຊີ້ນໄດ້ອັນໜຶ່ງອີກ. ເອົາຊື້ ໄປຊື້ເຄື່ອງນັກຮຽນມາແລ້ວ ກໍຄືໄປຊື້ເຄື່ອງນັກຮຽນຫັ້ນນະ ກິກຊື້ແຕ່ສິ້ນເດີ ເພາະວ່າ ໂອ້ ທຸກຄົນ ຄໍກິກແດງເລີຍ ກິກຂີ່ລົດມາແລ້ວຍຸງກັດກິກຫັ້ນນະທຸກຄົນ ຄໍໜູແດງນະ ກິກໄປຊື້ເຄື່ອງຫັ້ນນະ ກິກຕັດສິ້ນ ໄປຊື້ສິ້ນມາຕັດຊື່ໆ ສິ້ນຫັ້ນລາຄາຢູ່ທີ່ 125,000 ແຕ່ວ່າຄ່າຕັດສິ້ນຫັ້ນ 70 ແປກແຮງ ເພາະວ່າປ່ຽນຮ້ານຕັດສິ້ນຊີ້ນະ ແຕ່ວ່າກໍບໍ່ເປັນຫຍັງ ເຮົາເຂົ້າໄປລະ 70,000 ປົກກະຕິລາຄາບໍ່ເກີນ 20,000 ຫຼືວ່າ 30,000 ແປກມາກຄ່ະ ໄມ່ເກີນ 25,000 ແໝ ອັນນີ້ 70 ອັນນີ້ແມ່ນປຶ້ມຕິດຕາມ ກິກໄປຈົດຊື່ມາ ກິກເປັນສາວ ມ.7 ປີສຸດທ້າຍແລ້ວເດີ ມີພີ່ໆ FC ຖາມຫຼາຍເດ້ ເຫັນບໍ່ເດ ອາຈານຂຽນວ່າ ໃບຮັບເງິນ ມສ ລອງຊານ ນາງພິມພັດສອນ ຊັ້ນ ມ.7 ຄ່າທຳນຽມ 50,000 ກີບ ທີ່ ມສ ລອງຊານ ວັນທີ 27 ເດືອນ 8 2026 ຜູ້ຮັບເງິນ ບົວຄຳ ອັນນີ້ລະແມ່ນໃບຫຍັງວະ ອ່ານກ່ອນເດີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເອກະລາດ ປະຊາທິປະໄຕ ເອກະພາບ ວັດທະນະຖາວອນ ໂຮງຮຽນ ມສ ລອງຊານ ເລກທີ 187 ໃບຮັບເງິນ ສະມາຄົມພໍ່ແມ່ນັກຮຽນ ມສ ລອງຊານ ໄດ້ຮັບເງິນຈາກຄອບຄົວທ່ານພໍ່ກິກເນາະທຸກຄົນເນາະ ທີ່ມີລູກສາວຮຽນຈຳນວນໜຶ່ງຄົນ ນາງພິມພັດສອນ ຊັ້ນ ມ.7 ຈຳນວນເງິນສະມາຄົມ 20,000 ກີບຕໍ່ຄອບຄົວ ແລ້ວກະຈຳນວນເງິນຊຸດລະບຽບໂຮງຮຽນ 10,000 ກີບຄອບຄົວ ລວມຄ່າສະມາຄົມ 20 ລວມເງິນທັງໝົດ 30 ກີບ ແລ້ວໆ ເຮີ້ຍ ທຸກຄົນ ທຸກຄົນ ຄະແນນປີນີ້ໜູດີມາກນະ ຄະແນນ ມ.6 ປີນີ້ນະ ເບິ່ງແມ ອັນນີ້ຄະແນນກຸກກິກ ນີ້ຄະແນນຮຽນກຸກກິກນີ້ດີແຮງທຸກຄົນ ຊິເວົ້າໃຫ້ຟັງເດີ ວິຊາພາລະສຶກສາ 857776675777 ພາສາລາວ 98587678555567 ພາສາອັງກິດ ໂອ້ ພາສາອັງກິດດີຢູ່ 6577688985878 ມັນບໍ່ມີມາກນ້ອຍເລີຍເດ້. ໜູຜ່ານນະຄະ ໜູຜ່ານຊັ້ນ ມ.6 ຄ່ະ ແລ້ວໜູກໍຈະໄປຊັ້ນ ມ.7 ຖ້າຈົບ ມ.7 ແລ້ວ ແລ້ວກໍໄປຕໍ່ຮຽນຕໍ່. ອັນນີ້ນະ ບໍ່ຮູ້ວ່າຢູ່ໄທມັນເປັນຄືກັນບໍ່. ອັນນີ້ແມ່ນປຶ້ມຕິດຕາມເນາະ ປຶ້ມຕິດຕາມການຮຽນນັກຮຽນຊັ້ນມັດທະຍົມສຶກສາ. ແມ່ຕັດສິ້ນລາຄາເທົ່າໃດ? ດາວ ຖ່າຍຮູບບັນຊີເຂົ້າມາເຮັດວຽກໃຫ້ເອື້ອຍເບິ່ງແດ່ເດີ. ແມ່ນລົມໂທລະສັບເດ້. ອັນນີ້ປຶ້ມຕິດຕາມຢູ່ທີ່ລາວເຮົາ. ແມ່ຕັດ 60. ອໍ ຊັ້ນກໍບໍ່ແປກເນາະ. ລູກເຂົ້າໄປລູກຕົກໃຈ ລູກຄິດວ່າລາຄາຕັດສິ້ນ 20 30 ພັນແມ່ນບໍ່? ສະເໝາະ ລູກໄປຕັດ 70 ພັນ ຕາ 80 60 ກໍ 2-3 ປີແລ້ວ ວ່າ ແມ່ນຫວາ? ໜ້າຈະແມ່ນເລີຍຊະ. ເອົາ ລູກຊື້ສິ້ນນັກຮຽນກໍ ຄ່າຈົດຊື່ລວມທັງໝົດແມ່ນເທົ່າໃດຫວາ? ແປັບໜຶ່ງ ໄປຈ່າຍຄ່າສະມາຄົມ 40,000 ກີບ ໄປຈ່າຍຄ່າຈົດຊື່ອີກ 50 90 ພັນ 90 ພັນແມ່. ຊື້ສິ້ນເບິດ 125,000 ຍັງປຶ້ມ ດຽວປຶ້ມໄປເອົາຢູ່ປະທານເລີຍ. ໂອ້ ລະທີໜ້າກໍໄປໂຮງຮຽນ. ສ່ວນເສື້ອນັກຮຽນຫັ້ນ ກິກຊິເອົາກາງ. ເມື່ອກີ້ນີ້ລູກບໍ່ໄດ້ເອົາລົດໄປຫວາ? ເມື່ອກີ້ອີຕາມາຮັບລູກ. ແມ່ ປຶ້ມລູກໄປເອົານຳເອື້ອຍອູ້ກໍ. ເອົາ ຟ້າວແມ່ຍັງມີວັນເສົາອາທິດຢູ່ລູກ. ລວມຈົດຊື່ 90 ອັນນັ້ນ 125,000 ມີແຕ່ລູກເອົາເງິນຕົວເອງໄປນຳ 50 ເດ້ທຸກຄົນ. ຈົດແລ້ວແລ້ວ ມື້ວັນຈັນ ແລ້ວກະໄປເປີດໂຮງຮຽນ ແລ້ວກະໄປຮຽນໜັງສືນະຄະ. ກຸກກິກປີສຸດທ້າຍແລ້ວ ປີສຸດທ້າຍນະ ກິກຕ້ອງຕັ້ງໃຈຮຽນ ເພາະວ່າກິກຊິເອົາຄະແນນ ມ.7 ໄປເສັງເຂົ້າຮຽນຕໍ່ເລີຍ ແບບບໍ່ຕ້ອງເສັງ ເອົາປຶ້ມຕິດຕາມໄປຍື່ນ ແລ້ວກະຈົບເລີຍ ແລ້ວກະຜ່ານໄປເຮັດວຽກຕໍ່. ຊັ້ນເດ້ ກິກກະຊື້ອັນນີ້ມາພ້ອມ ແບຣນອະໄລໄມ່ຮູ້ ຮູ້ແຕ່ວ່າຊື້ມາ 29,000 ກີບ. ແລ້ວກະຊື້ອັນນີ້ພ້ອມ ອັນໃສ່ຕ່າງຫູ. ໄປທຸກຄົນ ແລ້ວແລ້ວ ມື້ນີ້ນະ ໄປຊື້ເຄື່ອງ ໄປຊື້ຂອງມາເຂົ້າໂຮງຮຽນເດີພີ່ນ້ອງ. ປີກາຍນີ້ເອົາສິ້ນສີກົມ ແຕ່ວ່າໃສ່ສອງເທື່ອ ບໍ່ໄດ້ໃສ່ເລີຍ ໄປຕັດໃຫ້ມັນນ້ອຍໂພດ. ເປັນນຳກິກໃຫຍ່ໄວຕິ ບໍ່ເຂົ້າກັບຮູບຮ່າງເລີຍ. ໄປທຸກຄົນ ຄລິບນີ້ໄປກ່ອນເດີ ເຈີກັນຄລິບໜ້າເດີພີ່ໆ FC. ແລ້ວຄລິບນີ້ຂໍຕົວລາໄປກ່ອນ ມື້ໜ້າເປີດໂຮງຮຽນຊິໄປຖ່າຍຄລິບໃໝ່. ຄລິບນີ້ໄປກ່ອນທຸກຄົນ ບາຍບາຍ.